ໄໝ້ຫຼາຍບໍ່ແຊບພີ່ນ້ອງ. ແຊບບໍ່ຈານ ຄັກບໍ່? ໂອເຄເນາະ. ເອົາລາບເລີຍເນາະ ຊີມລາບເພິ່ນເດີ ເບິ່ງເດີ ລາບເຫັດເດີພີ່ນ້ອງເດີ. ຄັກບໍ່? ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ຄືເກົ່າຄືເດີມ ເພີ່ມເຕີມຄືຄວາມຫຼໍ່ ຄວາມຂີ້ລ້າຍ ເຖິງວ່າຊິຂີ້ລ້າຍກໍບໍ່ຫຼາຍໃຈແຮ. ມື້ນີ້ຈະພາພີ່ນ້ອງມາເຮັດເມນູເດັດ ພີ່ນ້ອງເອີຍ ພີ່ນ້ອງເອີຍ. ມື້ນີ້ຈະເຮັດລາບເຫັດ ເພິ່ນວ່າລາບເຫັດບົດພີ່ນ້ອງ. ເຊຟເຮົາກໍຢູ່ຂ້າງຫຼັງນີ້ເນາະພີ່ນ້ອງເນາະ. ນັ້ນແຫຼະ ເຮົາຈະປິ່ນກ້ອງໜ້າໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດີ ວ່າເພິ່ນຈະເຮັດລາບເຫັດອອກມາແບບໃດ ຈະແຊບຫຼືບໍ່ແຊບ ເຮົາຈະສະເຫຼີຍຄວາມຈິງເນາະ. ບໍ່ແຊບເຮົາກໍວ່າແຊບແຮ. ໄປເບິ່ງນຳກັນພີ່ນ້ອງ ໄປ. ເຮັດຫຍັງກິນຈານມື້ນີ້ນະ? ລາບເຫັດ ລາບເຫັດ. ລາບເຫັດເນາະ ອາຫານຊັ້ນສູງ. ເຫັດນີ້ກະເປັນ ເຫັດບົດ ເຫັດບົດ ເຫັດບົດເນາະຈານເນາະ. ເຫັດບົດນີ້ເພິ່ນກັບບ້ານເດ້ນີ້ພີ່ນ້ອງເອີຍ ເພິ່ນກັບບ້ານເພິ່ນເອົາເນາະ. ນີ້ ທຳມະຊາດ ເປັນທຳມະຊາດເດີພີ່ນ້ອງເດີ. ເອົາ ເຮັດກະດ້າງເນາະ ມາໃສ່ນ້ຳກິນນ້ອງ ແລ້ວກໍເຮັດກິນໄດ້. ນີ້ພີ່ນ້ອງເບິ່ງນຳກັນນີ້ ເຫັດບົດເນາະຈານນີ້ເນາະ. ແມ່ນໆ ມາເຮັດລາບ ເຮັດລາບເນາະ ຫຼືວ່າແກງຫຍັງກໍໄດ້ເບິດ. ເຮັດກະດ້ອຍ ເຮັດກະດ້າງ ເຮົາເກັບມາໃນຫ້ອງແຊບ ນ້ຳປະໄວ້ມັນອ່ອນ ກິນໄດ້ປົກກະຕິ. ນີ້ຕ້ອງຫ້າມສຽບແລ້ວພີ່ນ້ອງເອີຍ. ນີ້ໆໆ ລອງເບິ່ງນຳກັນ. ອັນນີ້ຄືແບບວ່າຫຼັງຈາກເຮົາຊອຍແລ້ວ ເຮົາຈະແຊ່ນ້ຳໃຫ້ມັນອ່ອນພີ່ນ້ອງ ແລ້ວເຮົາຈະໄປຕົ້ມບໍ່ຈານ ຕົ້ມບໍ່? ຕົ້ມ ຕົ້ມພີ່ນ້ອງ ຕົ້ມໃຫ້ມັນອ່ອນໆເນາະ. ອັນນີ້ໃຫ້ມັນສຸກພີ່ນ້ອງ. ອັນນີ້ເຫັດ ນີ້ເຫັດໃຫຍ່ພີ່ນ້ອງນີ້. ອັນນີ້ລະເຫັດໃຫຍ່ນີ້ ເບິ່ງນີ້ ເຫັນບໍ່ນີ້ ເບິ່ງນຳກັນເນາະ. ເຮັດຫຍັງຈານ? ໂອ້ຍ ຈືນໄຂ່. ຈືນໄຂ່ມື້ນີ້ ຊິຈືນໄຂ່ກິນພີ່ນ້ອງເອີຍ. ຈືນໄຂ່ແລ້ວກະລາບເຫັດບໍ່ຈານ? ແມ່ນໆ ນີ້ ລາບເຫັດ. ກ່ອນຊິຈືນກໍຕ້ອງອັນນັ້ນກ່ອນ ຊອຍເຄື່ອງຫອມກ່ອນ ເຄື່ອງຫອມກ່ອນ. ນີ້ວ່າເພິ່ນຈະຊອຍຫອມບົ່ວພີ່ນ້ອງ ແລ້ວກະ ເຄື່ອງຫອມ ກະທຽມພີ່ນ້ອງເອີຍ. ເຊຟເຮົາພີ່ນ້ອງ ໃນມ່ວນເສີຍເນາະ. ໂອເຄພີ່ນ້ອງ ນີ້ຫຼັງຈາກເພິ່ນປຸງໄຂ່ປຸງຫຍັງແລ້ວກໍເພິ່ນຈະ ນີ້ ມາເບິ່ງອີກພີ່ນ້ອງ. ນ້ຳປາ ນີ້ ເບິ່ງເຊຟພີ່ນ້ອງ ຫຼັງຈາກນັ້ນມາແລ້ວກໍພີ່ນ້ອງ ນີ້ເຫັດທີ່ເຮົາຈະເຮັດມາລາບນະ ເຮົາຈະແບບເອົາຕົ້ມໃຫ້ມັນອ່ອນພີ່ນ້ອງ. ການຕົ້ມນີ້ເຮົາຈະເອົາເກືອສັກໜ້ອຍໜຶ່ງເນາະ. ອັນນີ້ຄືຜັກກັບເດີພີ່ນ້ອງເດີ ຜັກກັບ ແລ້ວກໍມີຫຍັງນີ້ນະ ນີ້ຜັກຫອມຫຍັງ ຫອມບົ່ວ ຫອມຫຍັງ. ວັນນີ້ເຮົາຈະແບບໜຶ້ງເຂົ້າຊະເລີຍນີ້ນະ ເຫັນບໍ່? ເຮົາຕົ້ມໂຕນີ້ ເຮົາກໍໜຶ້ງເຂົ້າໄປພ້ອມ ເພື່ອຫຍັງນະ? ເພື່ອບໍ່ໃຫ້ເປັນການສັກສາເສຍເວລາພີ່ນ້ອງ. ນັ້ນແຫຼະ ບໍ່ຕ້ອງວ່າໄລຍະຫ່າງ ໜຶ້ງເຂົ້າເລີຍ. ນີ້ ໜຶ້ງເຂົ້າໄປພ້ອມພີ່ນ້ອງເອີຍ ໜຶ້ງເຂົ້າໄປພ້ອມ ຕົ້ມເຫັດໄປພ້ອມພີ່ນ້ອງ. ປິດໄວ້ພີ່ນ້ອງ ນີ້ ນີ້ ປິດໄວ້ ເຫັນບໍ່ນີ້? ຕົ້ມເຫັດຢູ່ໃນເດີພີ່ນ້ອງ. ເບິ່ງ ເອົາເຊຟ ຈັ່ງໃດເຊຟຊິໄດ້ກິນຈັກໂມງເຮົາ? ຈັ່ງໃດກໍໄດ້ກິນເນາະ. ນີ້ ຂອງແຊບໃຈເຢັນ ຂອງ ຢາກກິນຂອງແຊບຕ້ອງໃຈເຢັນພີ່ນ້ອງເອີຍ. ແຊບໃຈເຢັນ ອັນນັ້ນກໍກິນໄຂ່ ຂົ້ວໄຂ່ແຊບໆ ພີ່ນ້ອງ ເພາະວ່າບໍ່ກິນຂົ້ວໄຂ່ດົນ ຄິດຮອດໄຂ່ແລ້ວນີ້ນະ. ໂອເຄພີ່ນ້ອງ ນີ້ ຫຼັງຈາກເຮົາຕົ້ມສຸກແລ້ວ ເຮົາຈະຕັກອອກເນາະພີ່ນ້ອງເນາະ. ບໍ່ນີ້ ຕັກອອກເດີພີ່ນ້ອງ ນີ້ ຕັກອອກແລ້ວກໍມາໃສ່ໂຕນີ້ ນີ້ ມາໃສ່ນີ້ ໃສ່ໂຕນີ້ ເພື່ອຈະລາບເດ້ພີ່ນ້ອງ. ນີ້ ຄັກບໍ່ຈານ ແຊບບໍ່? ນີ້ພີ່ນ້ອງ ເບິ່ງ ຊີມເບິ່ງຈານ ຊີມເບິ່ງດູ ຊີມຄັກໆ ມັນ ຫຼືວ່າຫອມໆ ໃຫ້ລະ ຊີມເບິ່ງຈານ ຄັກບໍ່? ພີ່ນ້ອງນີ້ ຄັກພີ່ນ້ອງ ແຊບໆ ພີ່ນ້ອງ. ນີ້ ຕັກກ່ອນເດີພີ່ນ້ອງເດີ ຕັກກ່ອນ. ໂອເຄພີ່ນ້ອງ ນີ້ກະມາຮອດຂັ້ນຕອນປຸງເນາະຈານເນາະ ແມ່ນບໍ່? ດຽວມາຮອດຂັ້ນຕອນປຸງແລ້ວພີ່ນ້ອງເດີ ມາປຸງນຳກັນນີ້. ອັນນີ້ຄືເຊຟພີ່ນ້ອງເດີ ເຊຟແຫ່ງສະຫວັນນະເຂດພີ່ນ້ອງ. ນີ້ ອັນນັ້ນກໍຄືຕົ້ມປາແດກ ຫຼືວ່າປາຫຼ້າພີ່ນ້ອງ. ເຮົາຈະຕົ້ມປາແດກໃສ່ເພື່ອຫຍັງ? ເພື່ອມັນນົວເນາະຈານເນາະ ແມ່ນບໍ່? ນີ້ມັນຈະນົວນີ້ ນີ້ຕັກປາແດກໃສ່ ຕ້ອງຕອງພີ່ນ້ອງ ຕ້ອງຕອງເດີ. ຄັນເຮົາບໍ່ຕອງກໍຢ້ານເປັນໄສ້ຕິ່ງເດ້ ແມ່ນບໍ່ຈານ? ແມ່ນ ບໍ່ຕ້ອງເປັນໄສ້ຕິ່ງເດ້ ເກມເດ້ພີ່ນ້ອງ. ມັນຍັງບໍ່ໄດ້ກິນເຂົ້າເກມກັນພີ່ນ້ອງ. ນັ້ນແຫຼະ ນີ້ ຕ້ອງໃສ່ແລ້ວກະ ອີກຢ່າງກໍມີຜັກຫອມພີ່ນ້ອງນີ້ ຜັກຫອມເຮົາມີດອກ ຜັກຫອມໃສ່ແລ້ວກະ ມັນຈະມີເຂົ້າຂົ້ວເນາະ ໝາກເຜັດປົ່ນ ມັນກໍມີຄົບຊຸດພີ່ນ້ອງ ຄົບໝົດແລ້ວນະນີ້ ມີແຕ່ວ່າເຊຟຊິເຮັດແຊບສຸດຝີມືພີ່ນ້ອງມື້ນີ້. ເອົາຫອມໃສ່ອາຈານນີ້ ຫອມ ພີ່ນ້ອງ ນີ້ ຫຍັບມາໜ້ອຍໜຶ່ງພີ່ນ້ອງ ໃຫ້ພີ່ນ້ອງເຫັນເບິດ. ນີ້ແຫຼະ ເອົາ ເຊຟວ່າຫຍັງກໍເຮັດເດີ ເຊຟເດີ. ໝາກຫອມກໍໃສ່ແລ້ວ ໝາກເຜັດກໍໃສ່ແລ້ວພີ່ນ້ອງ ເກືອແປ້ງນົວເນາະ ອາຈານເນາະ. ນີ້ ນີ້ບໍ່ ນີ້ ເອົາປາແດກ ຫຼື ປາຫຼ້າໃສ່ອີກພີ່ນ້ອງ ອັນນີ້ກໍຄືຄວາມນົວອີກເນາະ. ນີ້ ແຕ່ວ່າເຮົາກໍຕ້ອງສະຫຼາຍ ເຄັມນະພີ່ນ້ອງ ເຄັມກິນບໍ່ໄດ້ ໃສ່ຂາດຕາຍ. ນີ້ ເຊຟເຮົາ ເພື່ອຄວາມເຂັ້ມຂຸ້ນຕື່ມ ເພື່ອຄວາມເຂັ້ມຂຸ້ນເນາະພີ່ນ້ອງ. ໃສ່ຈ້ະ ນີ້ ເຂົ້າຂົ້ວໃສ່ກັບ ເຂົ້າຂົ້ວໃສ່. ນີ້ພີ່ນ້ອງ ນີ້ຄັນວ່າມັກເຜັດກໍມັກເຜັດໃສ່ນີ້ນະ. ນີ້ພີ່ນ້ອງ ເພິ່ນຈະຊອຍຫອມບົວໃສ່ອີກເນາະ. ເອົາ ຊອຍໃສ່ຈານ ຊອຍໃສ່ ນີ້ ຄົນຍາກເດີພີ່ນ້ອງເດີ ເຫັນມີດເຮັດຫຍັງພີ່ນ້ອງ ເຫັນມີດໄດ້ຢ້ານກັນເດ້. ແລ້ວກໍເຂົ້າຫອມ ໃສ່ເຂົ້າຫອມໃສ່ ເອົາເຂົ້າຫອມ ເອົາມີດແລ້ວກໍຄົນພີ່ນ້ອງ ບັດນີ້ນະ ເອົາຄົນໃຫ້ມັນເຂົ້າກັນ ແລ້ວກໍຊີມເນາະອາຈານເນາະ. ທາງມັນແຊບບໍ່ພີ່ນ້ອງ? ເຂົ້າຂົ້ວບໍ່ອາຈານ? ແມ່ນ ເຂົ້າຂົ້ວ ເຂົ້າຂົ້ວນະພີ່ນ້ອງນະ ເພາະວ່າເພື່ອຄວາມຫອມພີ່ນ້ອງ. ເຂົ້າຂົ້ວໃສ່ແລ້ວກໍຄົນເນາະອາຈານເນາະ. ເອົາ ຊີມເບິ່ງເດ້ອາຈານນີ້ ຊີມເບິ່ງ ໃຫ້ອັນນ່າ ພີ່ນ້ອງປ້ອງປາຍເຮົາໄດ້ເບິ່ງໄດ້ຊົມກັນພີ່ນ້ອງ. ເອົາ ຊີມກ່ອນເນາະ ຊີມບໍ່ງ່າຍໆແລ້ວນີ້. ຊີມ ຈັ່ງໃດອາຈານ? ຄັກໆໆ ນີ້ ຄັກແລ້ວກໍກຽມຕັກເນາະອາຈານເນາະ. ນີ້ ນີ້ ເນາະ ນີ້ພີ່ນ້ອງ ທາງພວກພີ່ນ້ອງ ນີ້ ອາຫານບ້ານໆເດີພີ່ນ້ອງເດີ. ນີ້ກໍເຖິງເວລາຂົ້ວໄຂ່ເນາະອາຈານເນາະ ທອດໄຂ່ເນາະອາຈານເນາະ. ນີ້ເຖິງເວລາທອດໄຂ່ເດີພີ່ນ້ອງເດີ. ນີ້ເຊຟເຮົານີ້ເຮັດເປັນທຸກຢ່າງພີ່ນ້ອງເດີ. ເພິ່ນຍັງໂສດຢູ່ເດີພີ່ນ້ອງເດີ ແຟນບໍ່ມີເພິ່ນວ່າ ເພິ່ນວ່າເນາະ ເພິ່ນວ່າຄັນຕໍ່ໄປບໍ່ມີແຟນນີ້ເປັນກະເທີຍຕາຍພີ່ນ້ອງ ເພິ່ນວ່າ. ນີ້ເອົາ ນີ້ເອົາ ເອົາ ຮີກໄປຮີກມາພີ່ນ້ອງ ຮີກໄປຮີກມາກ່ອນເນາະ. ໄຂ່ອາຈານ ເອົາໄຂ່ມາໂຊອາຈານໃຫ້ພີ່ນ້ອງໄດ້ເບິ່ງນະ. ນີ້ພີ່ນ້ອງ ນີ້ຕ້ອງແບບຄົນອາຈານ ໃຫ້ມັນຮ້ອນໆໜ້ອຍໜຶ່ງເນາະອາຈານເນາະ. ນີ້ໃສ່ ນີ້ ນີ້ໄຂ່ເຮົາ ເອົາເຂົ້າໜ້ອຍໜຶ່ງພີ່ນ້ອງ ເຂົ້າໜ້ອຍໜຶ່ງພີ່ນ້ອງ ຢ້ານເດ້. ນີ້ ຕ້ອງລອງນະພີ່ນ້ອງ ຕ້ອງແບບທົດສອບກ່ອນ ທົດສອບວ່າໄຟແຮງໄຟບໍ່ແຮງບໍ່. ຄັນຖ້າເຮົາບໍ່ທົດສອບກໍບໍ່ໄດ້ເດ້ພີ່ນ້ອງ. ນັ້ນແຫຼະ ໄຟແຮງກໍບໍ່ຄັກເດ້ພີ່ນ້ອງເດ້ ໄຟແຮງຫຼາຍບໍ່ຄັກເດ້. ນີ້ ໂອເຄ ໄຟອ່ອນ ນີ້ ຄ່ອຍແບບ ຄ່ອຍໆ ໄປເທື່ອໜ້ອຍພີ່ນ້ອງ. ໃໝ່ ນີ້ພີ່ນ້ອງເດີ ນີ້ເບິ່ງກັນນະ ວິທີຂອງໄຂ່ຂອງເຊຟພີ່ນ້ອງ ຈະປະມານນີ້ພີ່ນ້ອງ. ເຮົາກໍອ່ອນ ເຮົາກໍຕ້ອງໄຟບໍ່ແຮງເກີນໄປພີ່ນ້ອງ. ປານນັ້ນຮູ້ສຶກວ່າແບບມັນຊິໃໝ່ໆເນາະຈານເນາະ. ນີ້ເບິ່ງພີ່ນ້ອງ ນີ້ ແຕ່ວ່າຂົ້ວໄຂ່ນີ້ກໍສຸກຫຼາຍກໍບໍ່ແຊບເດີພີ່ນ້ອງເດີ. ເຊຟນີ້ກໍແບບເຂົ້າໜ້າໄປຈິງຈັງກັນນະ ຈິງຈັງກັບການຂົ້ວໄຂ່ເນາະ. ພຸ້ນ ນີ້ນະ ແຕ່ວ່າເຮັດສຸກຫຼາຍກໍບໍ່ແຊບພີ່ນ້ອງ. ເອົາ ຈວດ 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 ຈວດເນາະ. ນີ້ພີ່ນ້ອງ ການຂົ້ວໄຂ່ຂອງເຮົາກໍຖືວ່າສຸກເນາະຈານເນາະ. ໂອເຄ ນີ້ຂົ້ວໄຂ່ນີ້ ສ່ຳນີ້ແຫຼະ ບໍ່ຕ້ອງ ແມ່ນ ຖ້າມັນໄໝ້ແລ້ວກໍບໍ່ເປັນຕາກິນເດີພີ່ນ້ອງເດີ. ໂອ້ ຫອມໆເວີຍ ຫອມຄັກພີ່ນ້ອງ. ຕໍ່ໄປກໍຊິຫາເຊຟເຮົາຊີມເນາະ. ອັນນີ້ເຮົາລະວັງໄຟຊື່ ໆ ລະວັງໄຟພີ່ນ້ອງເດີ. ຕໍ່ໄປກໍຊິຫາເຊຟເພິ່ນຊີມເນາະພີ່ນ້ອງ. ໄປຫາເຂົ້ານຳກັນເນາະ. ໄປນີ້ພີ່ນ້ອງ ກຽມເດີ. ເອົາ ຈົກເຂົ້າກ່ອນເນາະ ຈົກເຂົ້າກ່ອນເນາະ. ຊີມເດີພີ່ນ້ອງນີ້ ເຂົ້າໜຽວຮ້ອນໆ. ເຂົ້າໜຽວຮ້ອນໆກັບ ໄຂ່ເນາະ ກັບຈືນໄຂ່ເນາະ. ຈືນໄຂ່ແລ້ວບໍ່ຕ້ອງເຮັດເປື່ອຍເລີຍເດີ ເຮັດ ເຮັດໃຫ້ມັນ ເຮັດໃຫ້ມັນສຸກຫຼາຍ ມັນແຫ້ງ ມັນແຊບ. ເອົາເນາະ ປິກປຽກໄວ້ຊິຈັກເທື່ອ. ເອົາ ຕ້ອງຊີມໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດີ ຊີມກ່ອນເນາະ. ເອົາຈົນຈ້າໄວ້ເນາະນີ້. ເປັນໃດຈານ ແຊບບໍ່? ແຊບໆ. ເອົາອີກ ເອົາອີກກ່ອນ ອີກຄຳໜຶ່ງເນາະ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ຕ້ອງຊີມອີກນີ້ ນີ້ຄຳ ຄັກໆກັນເລີຍນີ້ນະ. ເອົາ ງາມນີ້ນະ. ໄໝ້ພີ່ນ້ອງເດີ ປີ້ງໄຂ່ໄໝ້ແຊບ ໄໝ້ຫຼາຍບໍ່ແຊບພີ່ນ້ອງ. ແຊບບໍ່ຈານ ຄັກບໍ່? ໂອເຄເນາະ. ເອົາລາບໄປເນາະ ຊີມລາບເພິ່ນໄດ້ເບິດເລີຍ. ເອົາລາບ ເອົານັ້ນປະໄວ້ ແລ້ວກະຊີມລາບໄປເນາະ. ເຂົ້າຄັກໆນີ້ ຊິໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ເພາະວ່າເຮັດເອງກິນເອງພີ່ນ້ອງ. ມັນກະນີ້ໆ ເຂົ້າໄປ ລາບເຫັດ ລາບເຫັດເດີພີ່ນ້ອງເດີ. ຄັກບໍ່? ຄັກໆ ພີ່ນ້ອງເດີ ແຊບພີ່ນ້ອງ ແຊບຕະຫຼອດນະພີ່ນ້ອງ ເຮົາເຮັດນະ. ນັ້ນແຫຼະ ໄປພີ່ນ້ອງ ໄປກິນນຳກັນເດີພີ່ນ້ອງເດີ. ເຖິງເວລາຕັກແລ້ວພີ່ນ້ອງ ມື້ນີ້ນະ. ນີ້ຕັກໃສ່ພາເຂົ້າເດີພີ່ນ້ອງເອີຍ ນີ້ ແຊບໆ ເນາະ ຈານນຳກັນມື້ນີ້ເນາະ. ໂອເຄເດີພີ່ນ້ອງເດີ ການທີ່ວ່າລາບເຫັດ ຂົ້ວໄຂ່ ຫຼືວ່າທອດໄຂ່ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ກໍຖືວ່າສົມມາພາຄວນເນາະພີ່ນ້ອງເນາະ. ກໍຂໍລາ ຫຼືວ່າຂໍລາຂັບລົມໄປກິນເຂົ້າກິນນ້ຳພີ່ນ້ອງ. ຮູ້ສຶກວ່າຮ້ອນກະເພາະ ເຈັບກະເພາະໜຶ່ງນະພີ່ນ້ອງເດີ. ອັນໃດພີ່ນ້ອງເດີ ມັກຄລິບນີ້ກໍຢ່າລືມພີ່ນ້ອງ ຝາກໄລ ຝາກແຊ ຝາກຕິດຕາມຊ່ອງຄິດປາກລາຍພີ່ນ້ອງ ເພື່ອຈະບໍ່ພາດຄລິບໃໝ່ໆພີ່ນ້ອງ. ຄລິບໃໝ່ນີ້ສອງມື້ ບາງເທື່ອສອງມື້ມາເທື່ອໜຶ່ງ ເພາະວ່າຊ່ວງນີ້ກໍຄາວຽກເນາະ ບາງເທື່ອກໍມື້ໜຶ່ງກໍມາພີ່ນ້ອງ. ບາງເທື່ອຄືວ່າແຫຼະ ຊ່ວງນີ້ກໍແບບມີວຽກເຮັດແດ່ ກໍຊິຍາດເວລາຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເດີພີ່ນ້ອງເດີ. ອັນແຫຼະ ບໍ່ຕ້ອງວ່າຫຼາຍຫຍັງພີ່ນ້ອງ ຝາກໄລ ຝາກແຊ ຝາກຕິດຕາມຊ່ອງຄິດປາກລາຍພີ່ນ້ອງ. ຄິດປາກລາຍ ຊົງຜົມໃໝ່ ຫຼໍ່ບໍ່ພີ່ນ້ອງ? ຄັນຫຼໍ່ກໍຄອມເມັນພີ່ນ້ອງເອີຍ ຊິຕັດຊົງຜົມໃຫ້ພີ່ນ້ອງ ຄືວ່າຊົງຜົມຈີເມຍພີ່ນ້ອງ. ແຮ່ ບໍ່ແມ່ນພີ່ນ້ອງ. ບາຍບາຍພີ່ນ້ອງເດີ ໄປກ່ອນເດີພີ່ນ້ອງ ບາຍບາຍ ກິນເຂົ້າກິນນ້ຳກ່ອນເດີພີ່ນ້ອງ. ຂອບໃຈພີ່ນ້ອງເຂົ້າມາຕິດຕາມເດີ ຊ່ອງຄິດປາກລາຍເດີພີ່ນ້ອງ ບາຍບາຍ.